ຄວາມໝາຍຄຳວ່າກະຖິນ ນັ້ນກໍຄືໄມ້ສະດຶງ ໄມ້ສະດຶງ ຫຼື ໄມ້ຕຶງຜ້າ. ຄວາມໝາຍຄຳວ່າກະຖິນ ນັ້ນກໍຄືໄມ້ສະດຶງ ໄມ້ສະດຶງ ຫຼື ໄມ້ຕຶງຜ້າ ຂອງຄົນຈີນ ເຂົາຫຍິບຜ້າແພມົນ ແພເຊັດເຫື່ອ ແພເຊັດຂີ້ມູກນ້ຳຕາ ເຂົາກໍຈະຕຶງເປັນວົງກົມ ເຂົາເອົາໄມ້ວົງກົມມາເຮັດ. ແຕ່ຜ້າຂອງພະພຸດທະເຈົ້າເຮັດເປັນຜ້າໄຕຈີວອນ ແມ່ນເຮັດເປັນສີ່ຫຼ່ຽມ ນັ້ນເອີ້ນວ່າໄມ້ກະຖິນ ບໍ່ແມ່ນໝາກກະຖິນ ບໍ່ຄືບ້ານເຮົາ. ໄມ້ກະຖິນແມ່ນເປັນໄມ້ຕຶງຜ້າ ເພາະວ່າໃນສະໄໝພຸດທະການ ພະສົງບໍ່ມີຜ້າຫຼາຍ ໄປບັງສຸກຸນເອົາຜ້າ ໄປບັງສຸກຸນເອົາຜ້າຂອງຫໍ່ສົບຄົນຕາຍ ເພາະວ່າໃນອິນເດຍນີ້ ເຂົາຫໍ່ສົບຄົນມາ ເອົາຜ້າຂາວຫໍ່ ຫໍ່ມາແລ້ວ ບາດຊິຂຶ້ນໃສ່ເຊີງຕະກອນ ກະດຶງຜ້າຂາວຖົກຖິ້ມ ແລ້ວກະຈູດ ເຫຼືອແຕ່ໂຄນກັບເສື້ອກັບສົ້ງກັບສິ້ນ ຈູດໂລດ. ຜ້າຂາວກໍຈະຕົກຢູ່ໃນປ່າ ຫ່ຽວຫ້ວຍ ແລະ ພະສົງກໍໄປບັງສຸກຸນເອົາ. ເພາະສະນັ້ນຈຶ່ງເປັນທີ່ມາຄຳວ່າຜ້າບັງສຸກຸນ. ເຫັນບໍ່ຄັບ? ເວລາຍາດພີ່ນ້ອງຕາຍ ເຮົາກໍເອົາຜ້າໄຕຈີວອນໄປບັງ ທີ່ຈິງມັນເປັນທີ່ມາຂອງຜ້າຂາວນັ້ນແຫຼະ. ອັນທີສອງ ຄຳວ່າທອດ ຄືເມື່ອກີ້ນີ້ແຫຼະ ທອດ ໝາຍຄວາມວ່າໄວ້ວາງໃຈ ທອດປະໄວ້. ໂຍມບໍ່ມີ ເຈົ້າສັດທາບໍ່ມີສິດວ່າ ໂອ້ຍ ຂ້ານ້ອຍຢາກຖວາຍພະອົງນີ້ ລືມອົງນັ້ນເດີ. ໃນສະໄໝກ່ອນ ໃຫ້ສົງພິຈາລະນາກັນວ່າ ອົງໃດສົມຄວນແກ່ການຮັບກະຖິນ. ເຫັນບໍ່? ເພິ່ນຈະເອົາພະໂລງມາທີ່ນີ້ສອງອົງ ສົງສອງອົງ ສົມມຸດເອົາພະໂລງຂຶ້ນມາ ວ່າຊິສົມຄວນຊິໃຫ້ຜູ້ໃດຜູ້ໃດ. ນີ້ຈະເອີ້ນວ່າທອດ ບໍ່ທັນໄດ້ຖວາຍເດ້. ກະຖິນນີ້ຕ້ອງໄປທອດປະໄວ້ ພະສົງພິຈາລະນາແລ້ວ ພະສົງຮັບເອົາໄປ ໄປບວດ ບວດກະຖິນ ຖືສິນນີ້ ຫຼັງຈາກສັນເພນແລ້ວ ຂຶ້ນໄປບວດຖືສິນນີ້ ອີກ 30-40 ນາທີ ເພິ່ນຈະຂຶ້ນບວດກະຖິນ. ອົງສອງອົງນີ້ບວດແລ້ວ ສູດ ສຸນາຕຸເມ ພັນເຕ ກະຖິນະທຸດສັງ ຈີວະລັງ ກະຖິນະຈີວະລະທຸດສັງ ແລ້ວເພິ່ນກໍຊິມອບໃຫ້ຜູ້ຮັບກະຖິນ ກຣານເອົາ ກຣານເອົາກະຖິນເນາະ. ເອົາ ຖວາຍ ຫຼືວ່າມອບຍົກໃຫ້ ກຣານ ຫຼືວ່າກຳນົດເອົາ ກຳນົດເອົາແນວໃດ? ຜ້າສາມຜືນ ໜຶ່ງ ຜ້າຄອງ ສອງ ຜ້າຄຸມ ສາມ ຜ້າສະບົງ. ອົງທີ່ຮັບກະຖິນສາມາດກຳນົດເອົາຜ້າຜືນດຽວເປັນອົງ ເຫຼືອນັ້ນເປັນບໍລິວານໝົດ. ເພາະສະນັ້ນ ອົງໃດຮັບກະຖິນ ຊິໄປນອນວັງສັນຂາ ໄປບ່ອນອື່ນບ່ອນໄກ ຕ້ອງເອົາອົງກະຖິນນັ້ນໄປນຳ ຕ້ອງໄດ້ຄອງກະຖິນນັ້ນຈົນຮອດເດືອນ 4 ເພັງ ມື້ 15 ຄ່ຳ ຂຶ້ນ 15 ຄ່ຳເບິດໄປ ແຮມ 1 ຄ່ຳເດືອນ 4 ອອກມາ ຈຶ່ງສາມາດປົດຜ້າກະຖິນນັ້ນໄດ້. ໄດ້ສຳລັບຜູ້ຮັບໄດ້ ເມື່ອວ່າຊິຢາກເຮົາໄດ້ເຮົາຮັບ ໂອ້ຍ ສັດທາຫຼາຍ ເງິນຄືຊິຫຼາຍເນາະ ຂໍຮັບກ່ອນກອງ ບໍ່ແມ່ນເດີ. ພະສົງນີ້ບາງທີກໍຫຼິ້ນກັນ ຂ້າມຊາດກະຖິນ ມັນຄອງຍາກ. ຕໍ່ໄປ ວິທີດຳເນີນການກະຖິນ ອັນໜຶ່ງ ອະປະໂລກ ເມື່ອກີ້ນີ້ພະສົງເພິ່ນອະປະໂລກໄດ໋ ເພິ່ນສົມມຸດ ອົງພັນສາແກ້ວວ່າ ອັນຜ້າກະຖິນນະທານນີ້ ກັບທັງຜ້າບໍລິວານທັງຫຼາຍທັງປວງ ເປັນຂອງແມ່ອອກ ກ້ອນແກ້ວອິນທາກຸມານ ປຽບປະດຸດດັ່ງຜ້າເລື່ອນລອຍລົງມາຕາມນະພາອາກາດ ແລ້ວຕົກຢາດໃນທ່າມກາງສົງ ຈະເຈາະຈົງແຕ່ອົງໃດອົງໜຶ່ງກໍບໍ່ຫາບໍ່ໄດ້ ໃຫ້ສົງພິຈາລະນາກັນ. ນີ້ອົງທີໜຶ່ງໄດ໋ນີ້ ໃຈຄວາມອົງທີສອງວ່າ ຂ້ານ້ອຍພິຈາລະນາແລ້ວ ເຫັນແກ່ອົງນີ້ ຄັນສົງບໍ່ເຫັນສົມຄວນກໍທັກທ້ວງຄືນ ຄັນສົງເຫັນສົມຄວນແລ້ວກໍຈົ່ງສາທຸການ. ເຫັນບໍ່? ສຽງນີ້ຕ່າງຈາກສະພາໃດ໋ ສະພານີ້ສາມໃນໜຶ່ງ ສາມໃນສອງ ແຕ່ນີ້ສົງອົງດຽວທັກທ້ວງຂຶ້ນມາ ອົງນີ້ບໍ່ສົມຄວນ ຖືວ່າເປັນບຸກເນາະ ອົງນັ້ນບໍ່ສາມາດຮັບກະຖິນໄດ້ເລີຍ ໄດ໋. ອັນນີ້ຄືວິໄນເພິ່ນບັນຍັດມາເນາະ. ສູດຕໍ່ໄປກໍແມ່ນສູດອະນຸໂມທະນາກະຖິນ ຢູ່ໃນສິມເນາະ ໃສ່ຢູ່ໃນສິມ. ສູດຍາດກະຖິນກໍໃສ່ຢູ່ໃນສິມ. ກຣານເອົາກະຖິນ ກຳນົດເອົາກະຖິນ ກໍແມ່ນໃສ່ຢູ່ໃນສິມ ຢູ່ໃນໂບດ. ເຮັດໄປຈົນຖິງບໍ່ໄດ້ ຕ້ອງໄປເຮັດຢູ່ສິມ. ຄັນວັດໃດບໍ່ມີສິມ ກໍແມ່ນຕ້ອງຖີສິມມາເອົາ ຄະນະສົງນັ່ງອ້ອມ ນີ້ເຮັດຄືບວດນາກນີ້ນະ ຕ້ອງໄປສູດກະຖິນນີ້ເນາະ. ອັນນີ້ໃຫ້ເຂົ້າໃຈວ່າ ພິທີກຳກະຖິນແມ່ນໃຫຍ່ ໜັກ ຍາກເນາະ ແຕ່ໄດ້ບຸນຫຼາຍເນາະ ເປັນມະຫາກຸສົນ. ປະເພດຂອງກະຖິນ ມີຢູ່ສາມປະເພດ. ໜຶ່ງ ປົກກະຕິກະຖິນ ກະຖິນເຮັດປົກກະຕິ ບໍ່ຫຼວງບໍ່ຫຼາຍ ພາຍມາ ເຮັດທຳມະດາ ທຳມະດາ ເຮັດພາຍໃນຄອບຄົວເນາະ ບໍ່ຕ້ອງລວມຍາດຕິພີ່ນ້ອງ ຍົກຜ້າໄຕມາຖວາຍເລີຍ. ອັນນີ້ປົກກະຕິກະຖິນ. ອັນສອງ ຈຸລະກະຖິນ ແມ່ນກະຖິນແລ່ນ ກະຖິນນ້ອຍ ເຮັດປຸບປັບ ທອດປັບ ຄືໃນພະສົງ ສະໄໝພຸດທະການແມ່ນເຮັດມື້ນັ້ນແລ້ວມື້ນັ້ນ ທອດຖວາຍມື້ນັ້ນເລີຍເນາະ ຊິຄ່ຳກະຢ່າມັນ. ແຕ່ຄູ່ມື້ນີ້ພວກເຮົາໄດ້ກຽມການ ໄດ້ປັກກະຖິນເອົາໄວ້ ໄດ້ຫາກະກຽມ ມີເຄື່ອງຫຼາຍ ໄດ້ລວມຍາດຕິພີ່ນ້ອງ ລວມເບິດທຸກຄົນມາຮ່ວມກັນ ເອີ້ນວ່າມະຫາກະຖິນ. ມະຫາແປວ່າໃຫຍ່ເນາະ ແປວ່າກະຖິນໃຫຍ່. ຕໍ່ໄປ ຄຸນຄ່າຂອງກະຖິນ ອັນນີ້ແມ່ນກະຖິນບູດ. ເປັນຫຍັງກະຖິນບູດ? ຄົນກິນເຫຼົ້າ ກະຖິນບູດ. ເຈົ້າສັດທາຊື້ເຫຼົ້າຊື້ເບຍມາລ້ຽງເຂົາ ບາດມາທອດກະຖິນນີ້ ໜ້າບູດມູດມີ ອົດຕາຫຼັບກັບຕານອນ ໜ້າໜາວຮ້ອນ ຖວາຍກະຖິນກໍບໍ່ເປັນອັນຖວາຍ ຜ້າຫຼຸດມືຫຼຸດຕີນໄປ ແຫ່ກະຖິນກໍບໍ່ເປັນອັນແຫ່ ບໍ່ລຶ້ງບຶ້ງບືນ. ຄົນກິນເຫຼົ້ານີ້ ເມົາເຫຼົ້າ ເອີ້ນວ່າກະຖິນບູດ. ກະຖິນເນົ່າ ຂ້າສັດຕັດຊີວິດ ໃສ່ຢູ່ເຮືອນຢູ່ຊານ. ຄັນເຮົາຢາກເຮັດ ເຮົາໄປຊື້ເອົາຢູ່ຕະຫຼາດ ແລ້ວກໍມາເຮັດໂລດ ຊື້ຊີ້ນຊື້ປາ ຄືເຈົ້າສັດທາມາເຮັດ ຊື້ແນວກັບຂ້າວແລ້ວຢູ່ຕະຫຼາດ ເຂົາສຳເລັດຮູບແລ້ວ ມັນຊະ ປາດອອກມາວາງຢູ່ຕະຫຼາດ ຈະບໍ່ເປັນກະຖິນເນົ່າ. ກະຖິນເສົ້າໝອງ ດ່າຜົວດ່າເມຍ ດ່າລູກດ່າເຕົ້າ ຈັກເຫຍຈັກແລ້ນ ຈັກຫາຈັກຫູເຕັມເຮືອນ ບໍ່ເປັນກະຖິນນີ້ ບໍ່ເປັນກະຖິນບໍລິສຸດ ເປັນກະຖິນເສົ້າໝອງ. ເປັນຫຍັງຈຶ່ງເສົ້າ? ລູກຫຼານເຫງົາ ອີ່ແມ່ດ່າ ພໍ່ດ່າ ເຫງົາ ບໍ່ຍິ້ມບໍ່ແຍ້ມ ບໍ່ແຈ່ມບໍ່ໃສ. ນີ້ເອີ້ນວ່າກະຖິນເສົ້າໝອງ ກະຖິນບໍລິສຸດອັນທີສີ່ ນີ້ກະຖິນບໍລິສຸດ ຈິດໃຈຜ່ອງໃສເບີກບານມ່ວນຊື່ນ ຄືພວກເຮົານີ້ແຫຼະ ແຫ່ມາຟ້ອນແອນຟ້ອນແອນ ບໍ່ເມົາກໍຍັງຟ້ອນໄດ້ ມ່ວນໃນກອງກະຖິນ ໃນບຸນກຸສົນ ເຈົ້າສັດທາຫຼົງຍ້ອນນຳເຂົາ ແລ້ວທີ່ເຈັບຢູ່ບໍ່ແຮງຍັງມາຍ້ອນ ມ່ວນໃຈຫຼາຍ ນີ້ ຈິດໃຈຜ່ອງໃສ. ຄຸນສົມບັດຂອງຜູ້ທີ່ຮັບກະຖິນມີ ໜຶ່ງ ຈຳພັນສາເຕັມ 3 ເດືອນ. ອັນທີສອງ ຢູ່ໃນວັດດຽວກັນຕະຫຼອດພັນສາ ບໍ່ຍ້າຍວັດ ໄປຊິປົບຈາກວັດນັ້ນມາຢູ່ວັດນີ້ ແລ້ວກໍມາຮັບກະຖິນ ບໍ່ແມ່ນ ຮັບບໍ່ໄດ້. ໄດ້ພຽງແຕ່ເປັນຮັບອານິສົງບໍລິວານກະຖິນເທົ່ານັ້ນ ຈະເປັນອົງຮັບກະຖິນບໍ່ໄດ້. ຕ້ອງຈຳພັນສາໃຫ້ເຕັມ 3 ເດືອນ ເອີ້ນວ່າຖ້ວນໄຕຣມາດ. ອັນທີສາມ ຄະນະພິກຂຸຈຳພັນສານຳກັນ 3 ເດືອນນັ້ນ ຕ້ອງມີຫ້າອົງຂຶ້ນໄປ. ຄັນຢູ່ໃນເມືອງຫ້າອົງຂຶ້ນໄປ, ຄັນຢູ່ຊົນນະບົດກໍສີ່ອົງ. ສິດຂອງຜູ້ທີ່ຄອງກະຖິນ ເອີ້ນວ່າທີ່ເພິ່ນເອົາປະໂຫຍດເພິ່ນໄປກິນ ອານິສົງຫ້າ ມາຕິກາແປດ ປະລິໂພດສອງ ຄອງອາຈັກກະທຳ ພິທຸປັດຈຸ ອະທິຖານການ ແລະ ຄອງທັງໝົດ ແມ່ນໂຕນີ້. ໜຶ່ງ ຜູ້ຮັບກະຖິນນີ້ ທ່ຽວໄປທາງໃດ ບໍ່ຕ້ອງບອກລາພິກຂຸທີ່ຢູ່ໃນວັດດຽວກັນ ແມ່ນບໍ່? ສອງ ທ່ຽວຈາລິກໄປ ບໍ່ຕ້ອງຖືຈີວອນໄປຫຼາຍ ຖືແຕ່ຜ້າປິນທະບາດ ຖືວ່າຖືໄດ້ແລ້ວ ບໍ່ເປັນຫຍັງແລ້ວເນາະ ບໍ່ຈຳເປັນຕ້ອງເອົາໄປຫຼາຍກໍໄດ້. ອັນທີສາມ ສັນຄະນະໂພຊະນະ ປະລຳປະລະໂພຊະນະ ໝາຍຄວາມວ່າ ສັນອາຫານ ສັນທົ່ວໆໄປກໍໄດ້ ສັນລວມໝູ່ກໍໄດ້ ສັນຜູ້ດຽວກໍໄດ້ ເພິ່ນໃຫ້ສິດໄດ້ອານິສົງ ເອີ້ນວ່າອານິສົງ. ອັນທີສີ່ ສາມາດເກັບຈີວອນທີ່ເຫຼືອໃຊ້ໄວ້ໄດ້. ພະທີ່ບໍ່ໄດ້ຮັບກະຖິນນີ້ ເກັບຈີວອນໄວ້ບໍ່ໄດ້ເດ້ ຕ້ອງມີການອະຕິເລກຈີວອນໄວ້ ຢ່າງໜ້ອຍ 3 ຄືນ 3 ຄືນຕ້ອງໄດ້ສະຫຼະອອກໄປ ເພິ່ນວ່າຈັ່ງໃດ. ແຕ່ພະຮັບກະຖິນນີ້ສາມາດເກັບໄວ້ເລີຍ ເທົ່າໃດຄືນກໍໄດ້ເນາະ. ອັນທີຫ້າ ໄດ້ສິດເປັນເຈົ້າຂອງຈີວອນ ເມື່ອຈີວອນເກີດຂຶ້ນຢູ່ໃນວັດນັ້ນ. ຢ່າງເຊັ່ນວ່າ ມີອອກໂດຍໂຍມມາຖວາຍຜ້າໄຕຈີວອນ ອົງຮັບກະຖິນນີ້ສາມາດພິຈາລະນາກ່ອນໝູ່ໄດ້. ຂໍ້ກຳນົດຂອງກະຖິນ ຂໍ້ກຳນົດຂອງກະຖິນເອີ້ນວ່າມາຕິກາ ມາຕິກາແປດ ມີແປດຂໍ້. ໜຶ່ງ ກະຖິນຫຼຸດໄປ ກະຖິນດອກ ເອີ້ນວ່າກະຖິນຫຼຸດໄປ ກະຖິນພົ້ນໄປແມ່ນ ໜຶ່ງ ເມື່ອມີພິກຂຸອັນຫຼີກໜີໄປ. ສອງ ເມື່ອເຮັດຈີວອນສຳເລັດ ເມື່ອຮັບກະຖິນສຳເລັດ ກໍຖືວ່າຈົບໄປ. ອັນທີສາມ ເມື່ອຮູ້ວ່າກະຖິນມາແລ້ວຕົກໃຈ ພາກັນປົບໜີເນາະ ຕົກອົກຕົກໃຈ. ອັນທີສີ່ ກະຖິນນັ້ນເສຍຫາຍ ຢ່າງເຊັ່ນ ມັດແຂນມາແຕ່ເຮືອນ ຖືກໂຈນລັກບໍ່ ໂຈນປຸ້ນບໍ່ ຈັ່ງຊີ້ ມັນມີໃນພຸດທະການ. ເຂົາມາຍາດເອົາຈີວອນໄປແຕ່ກ່ອນ ໄຟໄໝ້ຈັ່ງຊີ້. ລະວັງເດີ ຜູ້ໃດແຫ່ກະຖິນແຫ່ຜ້າປ່າ ມັກໃກ້ຄຽງໃສ່ຂອງບຸນ ຄັນໄຟໄໝ້ຈົບເລີຍເດ້ ດອກໄປເລີຍເດ້ ຊິວ່າຄືແມ່ກະຢ່າ ມັນຈະຊື້ຄືນໃໝ່ມາເປັນ ບໍ່ໄດ້ນະ ມັນດອກໄປເລີຍ ເອີ້ນວ່າດອກ ມັນກະຖິນດອກເນາະ ກະຖິນເສຍຫາຍ. ແລະ ອັນທີຫ້າ ສິ້ນຫວັງ ກໍຄືແມ່ອອກວ່າຊິເອົາມາ ໂອ້ຍ ກະຖິນມາແຕ່ໄທເດີ ວ່າຊັ້ນ ໂອ້ຍ ລວຍແລ້ວ ວ່ານີ້ກະຖິນລາຊະທານ ບໍ່ມາຈ່ອຍ ໝົດໄປຊື່ໆ ແໝ ສິ້ນຫວັງແນວໃດ. ອັນທີຫົກ ໄດ້ຍິນແຕ່ຂ່າວວ່າເຂົາຊິມາທອດກະຖິນ ແມ່ອອກຢູ່ບ້ານແຖວໂພນນະຄອນຊິມາທອດກໍບໍ່ຮັບ ບໍ່ ເຂົາຊິຮັບກະຖິນຢູ່ພຸ້ນນະ ກຸງເທບພຸ້ນນະ ບໍ່ມາຊ້ຳ ໄດ້ຍິນແຕ່ຂ່າວ ກະດອກໄປ. ອັນທີເຈັດ ກະຖິນລ່ວງເລີຍ ເຂດກະຖິນແມ່ນຕັ້ງແຕ່ໃສໄປ ເຂດກະຖິນ ຕັ້ງແຕ່ແຮມ 1 ຄ່ຳເດືອນ 11 ຈົນໄປຮອດຂຶ້ນ 15 ຄ່ຳເດືອນ 12. ອັນສຸດທ້າຍ ກະຖິນດອກ ກຳນົດດ້ວຍຄວາມພ້ອມພຽງຂອງສົງ ຄືມື້ນີ້ແຫຼະ ມື້ນີ້ແຫຼະສົງພ້ອມພຽງກັນ ສົງມາພ້ອມມາພຽງກັນ ໃນວັດໂພນນະຄອນ ແລະ ອາດຕະມາມາຮ່ວມຊື່ໆ ຢູ່ໃນວັດນີ້ ເພິ່ນພ້ອມພຽງກັນ ຖືວ່າຈົບແລ້ວກະຖິນນີ້ ຖືວ່າຈົບພິທີນີ້ ກໍຖືວ່າເພິ່ນຈົນຮອດອົງທີ່ຮັບ ເພິ່ນການເອົາກະຖິນປຶບ ເພິ່ນກ່າວອະນຸໂມທະນາປຶບ ຈົບເລີຍ ຢຸດສິ ໄປຈົບຢູ່ສິ ບໍ່ແມ່ນຈົບຢູ່ນີ້ ໄປຈົບຢູ່ສິ ນັ້ນຖືວ່າພ້ອມພຽງກັນຂອງສົງ. ອັນນີ້ຄື ການຂອງກະຖິນເດີ. ຕໍ່ໄປບໍລິບົດສອງກໍຄືການຫ່ວງໃຍ ການເປັນຫ່ວງເປັນໃຍໃນກະຖິນ. ໜຶ່ງ ຄວາມກັງວົນໃນອາວາດ ໄປໃສມາໃສນີ້ ອົງທີ່ຮັບກະຖິນກໍຈະມີຄວາມເປັນຫ່ວງເປັນໃຍໃນວັດວາສາສະໜາ ນີ້ ຫ່ວງອອກຕົນຍາດໂຍມ ແມ່ນຊິໄປປະລະປະລະ ຄືອາດຕະມາເວົ້າໃນເບື້ອງຕົ້ນ. ອັນທີສອງ ເປັນຫ່ວງເປັນໃຍໃນຜ້າຈີວອນ ກໍຄືບໍ່ໃຫ້ຈີວອນຫ່າງຕົວເອງ. ຄັນຜູ້ໃດວ່າພະສົງ ພິກສຸສົງເລັກ ຈີວອນຫ່າງຕົວເອງແມ້ແຕ່ຄືນດຽວເວລານອນ ຖືວ່າ ໄດ້ ນີ້ ສົງຜູ້ຮັບກະຖິນຕ້ອງຖືຄອງຈີວອນ. ເພາະສະນັ້ນຈຶ່ງບອກອານິສົງຫ້າ ມັດທິກາແປດ ອົງນັ້ນຕ້ອງມີ. ຄັນອົງນັ້ນບໍ່ມີ ອານິສົງຫ້າ ມັດທິກາແປດ ບໍລິບົດສອງ ແມ່ນບໍ່ມີອານິສົງໃນຮັບກະຖິນພ້ອມ. ເພິ່ນບອກໃນນັ້ນເນາະ ກະຕິກາຂອງເພິ່ນ. ຕົ້ນເຫດຂອງກະຖິນມີສອງຕົ້ນເຫດ. ໜຶ່ງ ມາຈາກພິກຂຸຈຳນວນ 30 ອົງ ຊາວເມືອງປັນທະ ຊິໄປກາບພະພຸດທະເຈົ້າຢູ່ວັດປ່າເຊຕະວັນ ໄປບໍ່ຮອດເນາະ ເຂົ້າພັນສາກ່ອນ ກໍເລີຍພັກຢູ່ເມືອງສາເກດ. ອອກພັນສາປຶບ ໃຫ້ຄີບເດີນທາງໄປເລີຍ ຂີ້ຕົມຍັງມີຢູ່ ຊາວນາກ່ຽວເຂົ້າແລ້ວໃໝ່ ໄປໃຫ້ຄີບເຂົ້າໄປກາບພະພຸດທະເຈົ້າ ເພາະວ່າພະຍາພຸດທະເຈົ້າສະເດັດໜີໄປບ່ອນອື່ນເດ້ ໄປເຜີຍແຜ່ ໄປກາບພະພຸດທະເຈົ້າ ເຫັນຄວາມລຳບາກ ເຫັນຄວາມລຳບາກຂອງພິກຂຸ ກໍເລີຍກຳນົດໃຫ້ມີການທອດກະຖິນກັນເກີດຂຶ້ນ. ນີ້ອາດຕະມາວ່າກະຖິນໄດ້ເກີດຂຶ້ນໃນໝູ່ທຳການສົງກ່ອນ ແລ້ວຈຶ່ງມາເຖິງສັດທາຂອງຕົນຍາດໂຍມເປັນສັດທານຳໄປເປັນທອດເນາະ. ແຕ່ຄູ່ມື້ນີ້ພວກເຮົາບໍ່ເຫັນ ລູກຫຼານເຂົ້າໃຈວ່າອອກຕົນຍາດໂຍມເປັນຜູ້ເຮັດກະຖິນ ທີ່ຈິງເກີດຈາກສົງກ່ອນເນາະ. ພິກຂຸຊາວເມືອງປັນທະ 30 ອົງນີ້ໄປກາບພະພຸດທະເຈົ້າ. ທີ່ມາທີສອງກໍຄື ມີພາມຜູ້ໜຶ່ງໃນສະໄໝພຸດທະການ ເອົາເລົ່ານິທານເດີ ຂໍ້ທີເກົ້າ ບໍ່ອອກວ່າເລົ່າທີ່ໄປທີ່ມາເດີ. ພະພຸດທະເຈົ້າຈຳວັດຢູ່ປ່າເຊຕະວັນ ມີພາມຜູ້ໜຶ່ງໄປທູນຖາມພະພຸດທະເຈົ້າ ລາວເຫຼື້ອມໃສສັດທາໃນພຸດທະສາສະໜາ ເຂົ້າໄປກາບພະພຸດທະເຈົ້າວ່າ ຖວາຍກະຖິນນີ້ມີອານິສົງແນວໃດ ມີຄວາມເປັນໄປເປັນມາແນວໃດ ເປັນປະເພດຈັ່ງໃດກະຖິນ. ກໍເລີຍພະພຸດທະເຈົ້າກໍເລີຍເລົ່າສູ່ຟັງວ່າ ມີເສດຖີຜູ້ໜຶ່ງຢູ່ໃນສະໄໝພະພຸດທະເຈົ້າຊື່ວ່ານາມະກັດສະປະເນາະ ມີເສດຖີຜູ້ໜຶ່ງ ລາວເກີດສັດທາໃນພຸດທະສາສະໜາ ແລ້ວກໍໄປທອດກະຖິນ ລາວເຮັດກະຖິນສີ່ເທື່ອຈັ່ງຄ່ອຍສົມບູນແບບ ເໝືອນອາດຕະມາໃຫ້ຄວາມໝາຍໃນເບື້ອງຕົ້ນ. ມະຫາເສດຖີຜູ້ນັ້ນໄປທອດກະຖິນ ໄປແລ້ວກໍສັກເຄເທວະດາ ຄືໝໍພອນເປັນເທວະດານະ ສັກເຄນີ້ແຫຼະ ສັກເຄກາເມຈາໂຣເມ ຄັນແປວ່າ ຂໍໃຫ້ເຫຼົ່າເທບເທວາ ອາຮັກທັງຫຼາຍ ນາຄາພົມນາ ຈົ່ງມາອະນຸໂມທະນາສາທຸການ. ແມ່ນແລ້ວ ສັກເຄເອີ້ນມາແລ້ວ ເທວະດາເພິ່ນໄດ້ຍິນ ໄດ້ຍິນໝໍພອນສັກເຄແລ້ວ ກໍມາເອີ້ນກັນມາ. ອັນນີ້ເລົ່າໃຫ້ຟັງເດີ ເທວະດານັ້ນມາເອີ້ນກັນທຸກຄົນນັ້ນແຫຼະ ເອີຍ ໄປໂມທະນາກະຖິນນຳມະຫາເສດຖີບໍ່? ໂອ້ຍ ໄປສາທຸເອີຍ ເຮົາບໍ່ທັນ ເຮົາໄປບໍ່ໄດ້ດອກ ເຮົາຄາລູກ. ເທວະດາກໍມີລູກເດ້ ຄາລູກ ວ່າຊັ້ນ. ເທວະດາຢູ່ຕົ້ນໂພ ບໍ່ຊິເຂົ້າມາຮອດບ້ານ ມັນເປັນຕົ້ນໂພມັນໃຫຍ່ຕົ້ນໜຶ່ງ. ເທວະດາອົງນັ້ນກໍມາເອີ້ນກັນ ເອີ ໄປໂມທະນາໃຫ້ມາເວົ້າສູ່ຟັງແດ່ເດີ ວ່າຊັ້ນ. ເທວະດາອົງທີ່ມາໂມທະນາ ມາເຫັນສະພາບຂອງເສດຖີຖວາຍກະຖິນ ແລະກັບໄປເລົ່າສູ່ກັນຟັງ ໂອ້ຍ ບໍ່ເປັນກະຖິນດອກ ໂຕນີ້ມະຫາເສດຖີເພິ່ນເຮັດ ບໍ່ເປັນກະຖິນດອກ. ເອົາ ເປັນຫຍັງຈຶ່ງບໍ່ເປັນ ວ່າຊັ້ນ. ໂອ້ຍ ເສດຖີເພິ່ນລ້ຽງເຫຼົ້າຄົນເບິດຄືນສອດແຈ້ງ ລູກຫຼານພີ່ນ້ອງມາທອດກະຖິນ ນັ່ງໜ້າບູດບໍ່ຢູ່ ເຫງົານອນ ຂີ້ຫູຂີ້ຕາຍໍ້ ຍັງມີແຍງໆຢູ່. ເສດຖີກໍບໍ່ເສດຖີ ວ່າຊັ້ນ ເມົາເຫຼົ້າ ມາທອດກະຖິນກໍເມົາເຫຼົ້ານຳ. ບັງເອີນມີຊາຍຜູ້ໜຶ່ງໄປນອນຢູ່ກ້ອງຮົ່ມໄຮ ໄດ້ຍິນສຽງເທວະດາໂສກັນ ທີ່ແມ່ນລາວຈື່ສຽງ ລາວຮູ້ສຳນຽງເທວະດາ ເທວະດາໂສກັນ ເລີຍມາເລົ່າສູ່ເສດຖີຟັງ. ເສດຖີເອີຍ ຂ້ອຍໄດ້ຍິນເທວະດາໂສກັນວ່າ ກະຖິນເຈົ້າແມ່ນກະຖິນໝູ່ໃດ ເຂົາວ່າເຈົ້າລ້ຽງເຫຼົ້າຄົນແມ່ນບໍ່? ໂອ້ຍ ກໍແມ່ນແຫຼະ ມ່ວນຊື່ນຄືເຮັດບຸນທົ່ວໄປແຫຼະ ບໍ່ໄດ້ເອົາ ເປັນກະຖິນໝົດ ອັນໃດບໍ່ບໍລິສຸດເດ້ ວ່າຊັ້ນ ກະຖິນເສົ້າໝອງ ກະຖິນໝູ່ເດ້. ເອົ້າ ຊັ້ນກູຊິເຮັດໃໝ່ ຊັ້ນກູໄປຟັງອີກເດີ ຈ້າງແລ້ວ ຈ້າງຊາຍຜູ້ນັ້ນໄປນອນຟັງ ດັກຟັງເທວະດາໂສກັນ. ມາພໍດີມື້ກະຖິນເທື່ອທີສອງ ໄປທອດອີກວັດໜຶ່ງອີກ ໄປທອດອີກວັດໜຶ່ງ ໄປແລ້ວ ພໍດີເທວະດາກໍມາຊວນກັນອີກ ຊວນກັນໄປຟັງ ເສດຖີກັນ ບໍ່ລ້ຽງເຂົ້າ ແຕ່ວ່າຂ້າສັດ. ເທວະດາກໍກັບມາບອກກັນອີກວ່າ ໂອ້ຍ ເສດຖີ ເຮັດກະຖິນຈັ່ງໃດບໍ່ລ້ຽງເຂົ້າ ແຕ່ວ່າຂ້າງົວຂ້າຄວາຍ ວ່າຊັ້ນ ລົ້ມງົວລົ້ມຄວາຍ ຕາຍຫ່າຕາຍຫ່າ ມາລ້ຽງລາບເລືອດພຸ້ນນະ ສູ່ກັນກິນ ໂດຍສະເພາະຄົນໃດກິນມາເຟຍພຸ້ນນະ ຍາມກະຖິນ ເປັນກະຖິນເນົ່າບາດນີ້ ບໍ່ໄດ້ ບໍ່ໄດ້ອານິສົງອີກແລ້ວວ່າຊັ້ນ. ຊາຍຄົນນັ້ນກໍມາບອກເສດຖີອີກ ເສດຖີບອກ ໂອ້ຍ ບໍ່ພໍໃຈ ເຮັດໃໝ່ ໄປທອດວັດທີສາມບາດນີ້ ໄປແລ້ວມັນຊິດ່ວນເດ້ບາດນີ້ ມັນຊິເບິດອາຍຸກະຖິນແລ້ວເດ້ບາດນີ້ 1 ເດືອນ. ຮ້າຍລູກຮ້າຍເມຍແລ້ວບາດນີ້ ດ່າເສນາອາມາດ ດ່າຄົນໃຊ້ແລ້ວບາດນີ້ ຈັກແຂ້ຈັກແຫຍຈັກແລຈັກຫາໝູ ດ່າຫາດ່າຫາ ລູກຫຼານໜ້າເສົ້າຢູ່ບາດນີ້ ກົ້ມໜ້າກໍຊໍຢູ່ ມັນດ່າຫຼາຍເນາະ. ບາດນີ້ຊາຍຄົນນີ້ກໍມາບອກອີກວ່າ ໂອ້ ເທວະດາໂສ ຄັນວ່າເຈົ້າເຮັດກະຖິນນີ້ເປັນກະຖິນເສົ້າໝອງເດີ ວ່າຊັ້ນ ເຂົາວ່າເຈົ້າດ່າລູກດ່າເມຍ ດ່າຄົນໃຊ້ ໂອ້ ກໍແມ່ນແຫຼະ ເທວະດາ ໃຫ້ຜູ້ຢ່າງບໍ່ທັນ ເອົາເຮັດໃໝ່ວ່າຊັ້ນ ເທື່ອທີສີ່ວ່າຊັ້ນ ຕໍ່ໄປຜູ້ຊິຕັ້ງໃຈເຮັດກະຖິນແລ້ວເນາະ ຈັບມັນເລີຍ ເອົາໄປທອດເລີຍ ຍິ້ມ ເສດຖີຍິ້ມ ຢາກຮ້າຍປານໃດໃນໃຈກໍກັດແຂ້ວຢູ່ ຍິ້ມບໍ່ອອກມາໃນອາກາດ ບໍ່ອອກມາທັງມືທັງຕີນທັງປາກ ບໍ່ອອກມາ ທັງກາຍທັງວາຈາບໍ່ອອກແລ້ວ ໂອ້ ຍິ້ມ ເທວະດາເຫັນເສດຖີຍິ້ມຢູ່ ເອີ້ນເມຍກໍ ແມ່ມຶງ ເປັນໄຕ ເອີ້ນລູກຊາຍກໍບັກຫຼ້າ ເອີ້ນລູກສາວກໍອີ່ນາງ ສາວນາງ ແຫຼະ ເປັນໄຕກັນ ເສດຖີກໍເອີ້ນມ່ວນ ແລະ ເອີ້ນໃຜກໍມ່ວນ. ຜູ້ນີ້ເທວະດາກໍມາໂສກັນວ່າ ໂອ້ຍ ຈະເປັນຄັກປານເສດຖີ ເຮັດວ່າລູກກະຖິນນັ້ນ ແຕ່ວ່າບໍລິສຸດ ໃສສະອາດ ຍິ້ມແຍ້ມແຈ່ມໃສ. ຊາຍຄົນນັ້ນກໍມາບອກເສດຖີວ່າ ເອີ ຄັກແທ້ເດີ ກະຖິນເຈົ້າບາດນີ້. ອັນນີ້ຄືທີ່ມາຄຳວ່າກະຖິນບູດ ກະຖິນເນົ່າ ກະຖິນເສົ້າໝອງ ແລະ ກະຖິນບໍລິສຸດນັ້ນ ແມ່ນທີ່ມາໃນຕົວນີ້. ຄຸນສົມບັດ ຄຸນນະທຳຂອງຜູ້ທອດກະຖິນ ໄດ້ຄຸນນະທຳແນວໃດ ແມ່ອອກພອນແກ້ວ ກັບລູກກັບເຕົ້າ? ໜຶ່ງ ໄດ້ສືບທອດປະເພນີ. ສອງ ໄດ້ສ້າງຄວາມສາມັກຄີໃນໝູ່ຍາດພີ່ນ້ອງ. ຄັນແມ່ອອກບໍ່ເຮັດບຸນ ໃຜກໍບໍ່ມາຫາຫຼາຍປານນີ້ ຊິມີແຕ່ລູກແຕ່ເຕົ້າຫັ້ນແຫຼະຢູ່ເຮືອນຢູ່ຊານນຳ. ຄັນຄົນລາວເຮົານີ້ຍາມໃດເຮັດບຸນ ໝູ່ຍາດພີ່ນ້ອງມາຕຸ້ມມາຕ້ອມມາກ້ອນມາຕຸ້ມມາໂຮມ ນີ້ຄືເຮົາມາຈັ່ງຊີ້ແຫຼະນຳກັນ ນັ່ງເຕັມສາລາ ຢູ່ເຮືອນກໍເຕັມເຮືອນ. ອັນຕໍ່ມາ ມາລຸກພະພຸດທະສາສະໜານີ້ແຫຼະ ຄືແມ່ອອກມາໂມທະນາ ສ້າງສາວັດມາ ໂມທະນາ ອາດຕະມາໄປສ້າງກຸຕິຢູ່ບ້ານຊ່ອນ 3 ລ້ານ ຄົນຊິໄດ້ຫຼາຍກວ່າອາດຕະມາ ເພາະເພິ່ນຮັບກະຖິນ. ຕໍ່ໄປອັນທີ່ສະແດງຄວາມກະຕັນຍູ ເຫັນວ່າແມ່ອອກເຮັດບຸນຍາມໃດ ພໍ່ແມ່ເຮົານີ້ຊິຕາຍໄປເທົ່າໃດປີກໍຢ່າ ເຮົາກໍເອີ່ຍຫາ ລະນຶກຫາ ມັນຊິໄປເກີດໃດກໍມີໄດ ແຕ່ວ່າເຮົາກໍລະນຶກຫາໄປ ນັ້ນຄືລວມສະແດງຄວາມກະຕັນຍູ. ອັນສຸດທ້າຍ ກຽດສັກສີຊື່ສຽງຂອງຕະກຸນ ບໍ່ມີໃຜຮູ້ວ່າແມ່ອອກພອນແກ້ວ ຄັນຜູ້ໃດມັກເຮັດບຸນເຮັດກຸສົນ ຊິທຸກຊິຍາກຊິຮັ່ງຊິມີກໍຢ່າ ຄົນຮູ້ຈັກເບິດ ສັງຄົມຮູ້ຈັກເບິດ. ຄັນຜູ້ໃດບໍ່ໄປຫາໝູ່ນີ້ ໃຜກໍບໍ່ຮູ້ຈັກ ແມ້ແຕ່ຕາຍໄປກໍຍັງບໍ່ມີໃຜຢາກມາສົບກັນ ເຫັນບໍ່? ນີ້ຄືສີຊື່ສຽງຂອງຕະກຸນຂອງພວກເຮົາເນາະ. ອັນນີ້ຄືການສ້າງບຸນສ້າງກຸສົນດ້ວຍ